າພະເຈົ້າຊື່ວ່ານາງ ສຸກສະຫວັນ ທອງມະນີ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິດີໂອປະສົບການວິຊາຊີບຄູ, ເຊິ່ງໃນຫົວຂໍ້ທີ່ວ່າ ຄູເປັນຜູ້ຕັກເຕືອນ ແລະ ໃຫ້ກຳລັງໃຈ, ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມໃນວິດີໂອກັນເລີຍ. ໃນໂຮງຮຽນແຫ່ງໜຶ່ງທີ່ຂ້າພະເຈົ້າໄດ້ມາສອນ, ມື້ທຳອິດຂອງການສອນ. ໂອເຄ ຂອບໃຈ ເຊີນນັ່ງ. ຂອບໃຈອາຈານ. ສະບາຍດີເນາະ, ມື້ນີ້ພວກນ້ອງເປັນແນວໃດ ສະບາຍດີບໍ່? ສະບາຍດີ. ຮູ້ຊື່ອາຈານແລ້ວບໍ່? ຍັງອາຈານ. ຍັງລະ. ອາຈານຈະບອກຊື່ອາຈານເດີ. ອາຈານຊື່ວ່າອາຈານ ສຸກສະຫວັນເນາະ. ເບີໂທອາຈານເດີ. ມີວຽກຫຍັງກໍສາມາດຕິດຕໍ່ພົວພັນຫາອາຈານໄດ້ເດີ. ໂດຍອາຈານ. ສຳລັບມື້ນີ້ເນາະ ເຮົາຈະມີໝູ່ເພື່ອນເຂົ້າມາຮຽນຮ່ວມຫ້ອງເຮົາໃໝ່. ຂໍສຽງຕົບມືໃຫ້ໝູ່ແດ່. ບຸນຊູ ເປັນນັກຮຽນໃໝ່ທີ່ມາຈາກຕ່າງແຂວງ, ເຊິ່ງໄດ້ເຂົ້າມາຮຽນໃນໂຮງຮຽນແຫ່ງໜຶ່ງໃນນະຄອນຫຼວງວຽງຈັນ. ໃນເວລາເຂົ້າຫ້ອງຕອນທ່ຽງ. ເຮີ້ຍ ເບິ່ງແວ່ນນັກຮຽນໃໝ່ນະ ມາໃໝ່ນະ ຄືວ່າບ້ານນອກແທ້ສຸ. ບຸນຊູໄດ້ຖືກໝູ່ກຸ່ມໜຶ່ງໃນຫ້ອງຂອງຕົນເຍາະເຍີ້ຍໃນເວລານັ້ນ, ແຕ່ບຸນຊູກໍບໍ່ໄດ້ຕອບໂຕ້ຫຍັງ. ແຕ່ບຸນຊູກໍໄດ້ເກັບຄວາມຄິດເຫຼົ່ານັ້ນມາຄິດວົນວຽນ ແລະ ຄິດທໍ້ໃຈໃນເວລາຕໍ່ມາ. ໃນມື້ຕໍ່ມາ, ບຸນຊູກໍໄດ້ຍ່າງມາໂຮງຮຽນເຊັ່ນເກົ່າເຊັ່ນເຄີຍເປັນປະຈຳ. ເຮີ້ຍ ໂອ້ ມຶງກໍຕັ້ງໃຈຮຽນແທ້, ມຶງກໍຮຽນເກັ່ງຢູ່ຫວາ. ໂອ້ ກູເບິ່ງມຶງນີ້ບໍ່ຄືນະ ວ່າຊິຮຽນເກັ່ງຢູ່ນະ. ໃນເວລານັ້ນ, ບຸນຊູກໍຮູ້ສຶກເສຍໃຈ ແລະ ໄດ້ແຕ່ກົ້ມໜ້າລົງ. ອ້າວ ບຸນຊູ ເປັນຫຍັງນ້ອງຄືບໍ່ກັບບ້ານກັບຊ່ອງປານນີ້? ນ້ອງມີເລື່ອງກຸ້ມໃຈໜ້ອຍໜຶ່ງນະອາຈານ. ມີຫຍັງກຸ້ມໃຈສາມາດບອກອາຈານໄດ້ເດີ. ຄືວ່າຄົນໃນຫ້ອງນະ ເພາະວ່ານ້ອງເຮັດຫຍັງບໍ່ໄດ້ເລີຍຫັ້ນນະອາຈານ. ນ້ອງມີແຕ່ວ່ານ້ອງບໍ່ຕ້ອງຊາຄຳຄົນເນາະ, ຄຳທີ່ເຂົາເວົ້າ, ມີແຕ່ວ່າເຂົາເວົ້າຫຍັງໃຫ້ນ້ອງ, ນ້ອງກໍຕ້ອງສາມາດພິສູດໃຫ້ເຂົາເຫັນວ່ານ້ອງບໍ່ໄດ້ເປັນແບບນັ້ນ. ເຂົ້າໃຈອາຈານບໍ່? ໂດຍອາຈານ ຂອບໃຈອາຈານ. ໂດຍ ໄປ ເຮົາກັບບ້ານພ້ອມກັນໄປ. ໂດຍ. ຫຼັງຈາກທີ່ອາຈານໄດ້ໃຫ້ກຳລັງໃຈນັກຮຽນແລ້ວ, ມື້ຕໍ່ມາ ອາຈານກໍໄດ້ຕັກເຕືອນນັກຮຽນກຸ່ມດັ່ງກ່າວ. ໄປສູ່ອາຈານ ອອກໄປຫຍັງ? ຮູ້ແລ້ວ ເຈົ້າມື້ນັ້ນເຈົ້າເວົ້າມານີ້ມີຫຍັງບໍ່ອາຈານ? ອາຈານກະບໍ່ມີຫຍັງດອກ. ອາຈານຢາກຖາມວ່າ ຈຸນ້ອງຫັ້ນໄດ້ເວົ້າຫຍັງໃຫ້ບຸນຊູບໍ່? ເປັນມື້ນັ້ນເຈົ້າເວົ້າຫຍັງ? ບໍ່ໄດ້ເວົ້າຫຍັງ. ນັ້ນເວົ້າເຖິງຂ້າແລ້ວນະ. ອາຈານ ນ້ອງບໍ່ໄດ້ເວົ້າຫຍັງ ແຕ່ມື້ນັ້ນນະ ເຂົາທາຍວ່າ ລາວເວົ້າໃຫ້ນ້ອງຄົນນີ້ຫຍັງ? ອໍ ອາຈານໄດ້ຍິນບຸນຊູເວົ້າວ່າ ຈຸນ້ອງເວົ້າໃຫ້ລາວວ່າ ຄົນຄືລາວນະເຮັດຫຍັງບໍ່ໄດ້. ອາຈານຢາກຖາມວ່າເປັນຫຍັງພວກນ້ອງຄືເວົ້າໃຫ້ໝູ່ໃໝ່ແນວນັ້ນ? ອາຈານ ນ້ອງກໍບໍ່ຮູ້ຄືກັນ ເພາະວ່າເຂົາໃສ່ລາວເປັນຜູ້ເວົ້າ ນ້ອງກໍບໍ່ຮູ້ນຳລາວ ລາວເປັນຜູ້ເວົ້າ. ອັນນີ້ເດີ ອາຈານມີແຕ່ຢາກບອກນ້ອງວ່າ ຝາກໄປບອກນ້ອງຊາຍແດ່ວ່າ ໝູ່ໃໝ່ກະຄືມະນຸດເພື່ອນຄົນໜຶ່ງ ເຊິ່ງເຮົາບໍ່ຕ້ອງເອົາປຽບເຊິ່ງກັນແລະກັນ. ແມ້ວ່າເຂົາຈະມາໃໝ່ ແຕ່ເຮົາກໍບໍ່ຄວນເວົ້າຄຳໃຫ້ໝູ່. ຊັ້ນບໍ່ມີຫຍັງລະ. ຂອບໃຈອາຈານ. ຂອບໃຈອາຈານ. ໃນຫຼາຍມື້ຕໍ່ມາ, ນັບແຕ່ມື້ທີ່ໄດ້ຕັກເຕືອນ ແລະ ໃຫ້ກຳລັງໃຈແກ່ບຸນຊູ ແລະ ນັກຮຽນກຸ່ມດັ່ງກ່າວ, ຫຼາຍມື້ຜ່ານໄປ ກໍເຫັນວ່າພວກເຂົາສາມາດປັບຕົວເຂົ້າກັນໄດ້ດີ ແລະ ຂ້າພະເຈົ້າເອງເຊື່ອວ່າວິດີໂອນີ້ຈະເປັນສິ່ງໜຶ່ງທີ່ໃຫ້ຂໍ້ຄິດທີ່ດີກັບບຸກຄົນໃນສັງຄົມໃນປັດຈຸບັນອີກດ້ວຍ.